ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງດອນນ້ອງດອຍສະຕູດິໂອເນາະ. ເຮົາຊິພາມາກາງເດາະ ກາງງູສິງເນາະ ກາງມອງເນາະ. ມາເບິ່ງກັນວ່າຊິໄດ້ຫຼືບໍ່. ດຽວໃຫ້ມາກັບນ້ອງເນາະ. ໂອ້ໂຫ ຈັງຫວະນີ້ ມາກ້ອງນີ້ ໂອ້ ມາ ມາ ເພື່ອ ບ່ອນເປີດມອງເນາະ ແປງບອນ ແປງບອນ ວ່າກາງເອົາປາ. ເອົາມາທຳການຜູກມອງເລີຍ ຜູກມອງ ຜູກມອງ. ນີ້ ກູກໍໄດ້ເຮັດຫຍັງເລີຍເນາະ ນະ ທຳການຫຍັງເລີຍ. ໂອເຄ ເຮົາຊິມາຕັດໄມ້ກ່ອນ. ຕັດໄມ້ ຕັດໄມ້. ສັ່ນເລີຍ ມື. ນີ້ ມາ ເຮົາຊິມາກາງມອງງູສິງເນາະ ໂອ້ ວ່າມັນຊິໄດ້ຢູ່ບໍ່ ລອງເບິ່ງ ລອງເບິ່ງ ເພາະວ່າກາງແຕ່ລະປີມັນເຄີຍໄດ້ ມາ. ນີ້ມອງໄວ້ເດ້ ຮະ. ອງຈະຂາດວ່າບ່ອນນີ້ວະ ບ່ອນນີ້ຂາດ. ມາ ນີ້ ຕົວນີ້ເດ້. ກາງແລ້ວເຮົາກໍປະໄວ້ເນາະ. ປະໄວ້ປະມານມື້ອື່ນເຮົາຈຶ່ງຊິມາຢາມເນາະ. ມາ ກາງພຸ້ນແລ້ວ. ກາງປະໄວ້ ຖ້າໂຊກດີເຮົາກໍຕ້ອງໄດ້ນີ້ຈັກໂຕໜຶ່ງ ກໍໄດ້ມາຕົ້ມກິນເນາະ ຕົ້ມຈົວະ. ເດັດເນາະ ມາ ມາ ມາ. ເຕະແລ້ວບໍ່? ອັນເຕະແລ້ວ. ມາ ຖືວ່າເຮົາໄດ້ກາງມອງແລ້ວເປັນທີ່ຮຽບຮ້ອຍ. ເອົາມື້ອື່ນ ດຽວເຮົາຈະມາເບິ່ງໃໝ່ ວ່າມັນຊິຖືກຫຼືບໍ່. ນີ້ ໄປ ເມືອ. ຜູ້ໃດທີ່ເຂົ້າມາເບິ່ງ ຢ່າຝາກກົດໄລກົດແຊແດ່ເດີ ກົດຊັບສະໄຄຣບແດ່. ມື້ໜ້າເຮົາຈຶ່ງມາເບິ່ງ. ໂອເຄ ບາຍບາຍ.